ສະບາຍດີທຸກຄົນ, ມື້ນີ້ເຮົາກໍຈະມາສຳພາດຄົນທີ່ເຂົ້າມາຊ່ວຍທາງທີມອາສາກິນຫຼວງພະບາງຂອງເຮົາເນາະ. ກ່ອນອື່ນໝົດ ເອື້ອຍຊ່ວຍແນະນຳຕົວໄດ້ບໍ່? ສະບາຍດີ, ຂ້ອຍຊື່ສຸຊາດາ. ມື້ນີ້ເອື້ອຍຮູ້ສຶກແນວໃດທີ່ໄດ້ເຂົ້າມາຊ່ວຍທາງພວກເຮົາ? ກະຮູ້ສຶກດີໃຈ ເພາະວ່າພໍດີວ່າອອກກຳລັງກາຍ ກະເລີຍເຫັນ ຄິດວ່າແມ່ນຕັ້ງເຮັດຫັ້ນນະ ທີ່ແທ້ແມ່ນເປັນຈິດອາສາ ກະເລີຍຢາກເຂົ້າມາຊ່ວຍ. ແລ້ວຖ້າເປັນເອື້ອຍ ເວລາທີ່ເຫັນຄົນອື່ນຖິ້ມຂີ້ເຫຍື້ອຊະຊາຍ ເອື້ອຍຈະມີວິທີຈັດການແນວໃດ ຫຼືວ່າມີວິທີບອກເຂົາເຈົ້າແນວໃດ? ຖ້າວ່າມັນມີບ່ອນຖິ້ມຂີ້ເຫຍື້ອແບບນີ້ ເຮົາກໍຈະແນະນຳວ່າ ຢູ່ບ່ອນນັ້ນມີບ່ອນຖິ້ມຂີ້ເຫຍື້ອ ກໍບໍ່ຢາກໃຫ້ຖິ້ມຊະຊາຍມັນ. ອີກຢ່າງມັນກໍເປັນທີ່ສາທາລະນະນະ ຄົນກໍຈະມາທີ່ນີ້ຫຼາຍ ຕ່າງປະເທດ ຫຼືວ່າຄົນແບບນັກທ່ອງທ່ຽວ ເຂົາເຈົ້າມາທ່ຽວ ມັນກໍຈະບໍ່ງາມປານໃດ. ແລ້ວໃນມຸມມອງຂອງເອື້ອຍ ເອື້ອຍຢາກໃຫ້ຄົນຫຼວງພະບາງ ຫຼືວ່າຄົນໃນຕົວເມືອງເຮົານີ້ຮັກສິ່ງແວດລ້ອມຫຼາຍຂຶ້ນ? ຖ້າເປັນໄປໄດ້ກໍຢາກໃຫ້ຮັກ ເພາະວ່າສິ່ງແວດລ້ອມມັນກໍສຳຄັນຕໍ່ກັບມະນຸດເຮົາ.